ກໍກາບສະບາຍດີເນາະ ພໍ່ແມ່ພີ່ນ້ອງ. ມື້ນີ້ເຮົາຊິມາເລົ່າເລື່ອງໜ້ອຍໜຶ່ງເນາະວ່າ ທີ່ເຮົາເຫັນແບບທຳມະຊາດແບບນີ້ເນາະ ນີ້ ທຳມະຊາດແບບນີ້ ແບບທຳມະຊາດພູຜາປ່າໄມ້ແບບນີ້ ແລ້ວເຮົາຄິດເຫັນເນາະວ່າ ຕອນອະດີດເນາະ ຕັ້ງແຕ່ນ້ອຍເນາະ ທີ່ເຮົາໄດ້ໄປແບບນີ້ ແຕ່ໃຫຍ່ມາກໍໄດ້ ບໍ່ໄດ້ໄປເນາະ ທີ່ເຮົາໃຫຍ່ຂຶ້ນມາໄດ້ 18 ປີເນາະ 18 ປີ 19 ປີແບບນີ້ ແລ້ວກໍໄປສຳຜັດເທື່ອໜຶ່ງເນາະ ຮູ້ສຶກໃນໃຈວ່າ ຄິດເຫັນອະດີດຕອນຍັງນ້ອຍ ພໍ່ແມ່ພາໄປ ພາໄປໄຮ່ເນາະ ພາໄປເຂົ້າໄຮ່ນີ້ແຫຼະ ແບບທຳມະຊາດແບບນີ້ແຫຼະ ຄິດເຖິງພໍ່ແມ່ເນາະ ຄິດເຖິງພໍ່ແມ່ຕອນຍັງນ້ອຍ ທີ່ວ່າເຮົາໄປນຳພໍ່ແມ່ເນາະ ວ່າທຳມະຊາດແບບນີ້ທີ່ບ້ານເຮົາມັນມ່ວນຫຼາຍເນາະ. ແລ້ວມື້ນີ້ຂ້ອຍກໍຢາກຊິມາເລົ່າໜ້ອຍໜຶ່ງເນາະວ່າ ເລື່ອງມັນເປັນແນວໃດເນາະ ທີ່ຂ້ອຍບໍ່ໄດ້ຢູ່ບ້ານຈອມແລງ ເມືອງປາກແບງ ແຂວງອຸດົມໄຊຂອງເຮົາເນາະ ກໍເລື່ອງລາວມັນເປັນແບບນີ້ເນາະ. ແຕ່ກີ້ ແຕ່ກ່ອນເນາະ ພໍ່ຂອງຂ້ອຍໄດ້ເມຍສອງຄົນເນາະ ເມຍກົກໄດ້ລູກຫ້າຄົນເນາະ ໄດ້ລູກຫ້າຄົນ ແລ້ວກໍເມຍເກົ່າເນາະ ໄດ້ຕາຍໄປ ແລ້ວພໍ່ຂອງຂ້ອຍໄດ້ຢູ່ບ້ານຈອມແລງນ້ອຍ ກໍໄດ້ລົງມາເນາະ ໄດ້ລົງມາໄດ້ພົບໄດ້ເຫັນແມ່ຂ້ອຍຢູ່ທີ່ ກໍບໍ່ຮູ້ ບ້ານລ່ອງຄູເນາະ ບ້ານລ່ອງຄູ ໄດ້ພົບໄດ້ເຫັນຢູ່ທີ່ບ້ານລ່ອງຄູເນາະ ແລ້ວກໍແນວໃດກໍບໍ່ຮູ້ແນວເນາະ ແລ້ວກໍໄດ້ພົບໄດ້ເຫັນກັນ ໄດ້ເອົາກັນເນາະ ແລະຄືຂ້ອຍນີ້ແມ່ນລູກເມຍທີສອງເນາະ ເມຍທີສອງ ເມຍນ້ອຍເນາະ ພໍ່ຂ້ອຍໄດ້ເມຍນ້ອຍ ໄດ້ລູກສອງຄົນ ໄດ້ຂ້ອຍ ແລ້ວກໍໄດ້ນ້ອງຂ້ອຍເນາະ ນ້ອງຂ້ອຍແມ່ນຜູ້ຍິງ ແມ່ນຜູ້ນີ້ນີ້ ແລ້ວກໍແຕ່ກີ້ເນາະ ໄດ້ຢູ່ບ້ານພໍ່ຂ້ອຍເອງເນາະ ທີ່ບ້ານຈອມແລງ ເມືອງປາກແບງ ແຂວງອຸດົມໄຊເຮົາເອງ. ຕັ້ງຢ່າງນ້ອຍ ພໍ່ແມ່ຂ້ອຍພາຂ້ອຍໄປໄຮ່ໄປສວນແບບນີ້ແຫຼະ ໄປໄຮ່ເນາະ ໄປເຂົ້າໄຮ່ ໄປສັກເຂົ້າໄຮ່ເນາະ ກໍໄດ້ສຳຜັດທຳມະຊາດ ທຳມະຊາດຕັ້ງແຕ່ນ້ອຍເນາະ ກໍໄດ້ຮູ້ເນາະວ່າທຳມະຊາດແບບນີ້ມັນມ່ວນເນາະ ແລ້ວເຮົາກໍໄດ້ ພໍ່ຂ້ອຍໄດ້ຢູ່ແຕ່ 5 ປີ ແລ້ວກໍຂ້ອຍໄດ້ 5 ປີເນາະ ຂ້ອຍໄດ້ 5 ປີແລ້ວໄດ້ຍ້າຍບ້ານ ພໍ່ຂ້ອຍແມ່ຂ້ອຍກໍໄດ້ຍ້າຍບ້ານເນາະ ຍ້າຍບ້ານ ແຕ່ກີ້ບ້ານຂອງ ບ້ານໂພນສະຫວ່າງເນາະ ແຕ່ກີ້ເຂົາຕັ້ງວ່າບ້ານນ້ຳມຸ້ຍເນາະ ບ້ານນ້ຳມຸ້ຍແຕ່ກີ້ ແລ້ວກໍເຂົາກໍຕັ້ງບ້ານນ້ຳມຸ້ຍ ແຕ່ພໍ່ແມ່ຂ້ອຍໄດ້ຍ້າຍໄປຢູ່ບ້ານນ້ຳມຸ້ຍເນາະ ຂ້ອຍກໍໄດ້ຍ້າຍທີ່ບ້ານນ້ຳມຸ້ຍຫັ້ນແຫຼະ ມາຮອດ 2019 2020 ນີ້ ຂ້ອຍໄດ້ປ່ຽນບ້ານເນາະ ປ່ຽນບ້ານຂອງນ້ຳມຸ້ຍມາເປັນບ້ານໂພນສະຫວ່າງເນາະ ແລ້ວກໍເຮົາກໍໄດ້ຍ້າຍຢູ່ຫັ້ນແຫຼະ ໄດ້ຍ້າຍຢູ່ຫັ້ນກໍບໍ່ໄດ້ໄປ ປີກາຍນະ ປີກາຍເຮົາກໍໄດ້ໄປຢູ່ເທື່ອໜຶ່ງເນາະ ບ້ານຂອງພໍ່ຂອງ ບ້ານເກີດຂອງຂ້ອຍເອງເນາະ ປີນີ້ຂ້ອຍກໍບໍ່ໄດ້ໄປເນາະ ແລ້ວກໍໄດ້ຍ້າຍຮອດ 18 19 ປີ ປີນີ້ແລ້ວ ແລ້ວກໍໄດ້ເຫັນແຟນ ຊິເລົ່າເລື່ອງຂອງແຟນຂອງຂ້ອຍເອງເນາະ ແຕ່ກີ້ບ້ານຂອງເຂົານີ້ກໍຢູ່ທີ່ບ້ານພູລ້າງ ບ້ານນີ້ແຫຼະ ບ້ານທີ່ຂ້ອຍຢູ່ ບ້ານທີ່ຂ້ອຍໄປມື້ນີ້ແຫຼະ ແລ້ວບ້ານພູລ້າງເນາະ ແລ້ວກໍເຂົາກໍໄດ້ຍ້າຍບ້ານ ທີ່ບ້ານພູລ້າງມາຢູ່ໄຊມຸງຄຸນ ເມືອງຮຸນ ແຂວງອຸດົມໄຊເຮົາ ແລ້ວກໍໄດ້ພົບໄດ້ເຫັນກັນເນາະ ແລ້ວກໍໄດ້ເປັນແຟນກັນ ແລ້ວກໍໄດ້ເຖິງເວລາທີ່ເຮົາຊິໄປສວນໄປໄຮ່ນຳກັນ ແລ້ວກໍໄດ້ໄປຍາມເຮືອນພໍ່ຂອງແມ່ເນາະ ເຮືອນພໍ່ຂອງແມ່ຂອງແຟນເຮົານີ້ເອງ ແລ້ວກໍໄດ້ໄປເນາະ ໄດ້ໄປສວນໄປໄຮ່ແບບນີ້ນີ້ ໄດ້ເບິ່ງເຂົ້າໄຮ່ ໄດ້ເບິ່ງແບບທຳມະຊາດ ທຳມະຊາດແບບນີ້ ແລ້ວເຮົາກໍໄດ້ຄິດໃນໃຈວ່າ ໂອ້ ແຕ່ກີ້ຢ່າງນ້ອຍນະ ພໍ່ກັບແມ່ເຮົາກໍໄດ້ເຄີຍພາເຮົາໄປແລ້ວເນາະ ແຕ່ເຮົາກໍໃນໃຈຄິດຮອດເນາະ ຄິດຮອດຄວາມຫຼັງ ຄິດຮອດພໍ່ ຄິດຮອດແມ່ ທີ່ຢູ່ບ້ານຈອມແລງ ແລ້ວແຕ່ກີ້ຢູ່ບ້ານຈອມແລງເນາະ ແຕ່ດຽວນີ້ກໍບໍ່ໄດ້ຢູ່ແລ້ວເນາະ ໄດ້ຍ້າຍຢູ່ບ້ານໂພນສະຫວ່າງ ແລ້ວກໍໄດ້ໄປແບບນີ້ ແລ້ວກໍໄດ້ໄປແບບທຳມະຊາດ ທຳມະຊາດແບບນີ້ ແລ້ວເຮົາກໍໄດ້ຄິດໄດ້ເຫັນ ຄິດເຫັນໜ້າພໍ່ແມ່ແລ້ວ ຄິດເຫັນເອື້ອຍ ຄິດເຫັນອ້າຍເນາະ ແລ້ວກໍໄດ້ຄິດຮອດ ຜູ້ໃດເດ້ເນາະ ທີ່ວ່າບໍ່ໄດ້ໄປແບບນີ້ດົນໆ ແລ້ວໄປເທື່ອໜຶ່ງແລ້ວເປັນຄືຂ້ອຍເນາະ ຂ້ອຍໄປແບບນີ້ແລ້ວ ໂອ້ຍ ຄິດຮອດ ຄິດຮອດອັນຕອນສັກເຂົ້າໄຮ່ ຕອນໄປຮູດເຂົ້າເນາະ ກໍໄດ້ຖາມເພິ່ນຢູ່ທາງຫຼັງ ເພິ່ນວ່າຮູດເຂົ້າເນາະ ຄິດຮອດຕອນຍາມຮູດເຂົ້າເນາະ. ໂອ້ຍ ເບິ່ງແລ້ວຄິດຮອດຫຼາຍໆ ແລ້ວເຮົາກໍໄດ້ພົບແຟນລະ ແຟນຂອງເຮົາລະໄດ້ພາເຮົາໄປສວນໄຮ່ ໄປສວນສາລີເນາະ ທີ່ບ້ານຂອງພໍ່ຂອງແມ່ຂອງລາວເນາະ ທີ່ບ້ານພູລາງ ເມືອງປາກແບງ ແຂວງອຸດົມໄຊ. ແລ້ວເຮົາກໍໄດ້ໄປເນາະ ແລ້ວກໍໄດ້ສຳຜັດແບບນີ້ ແບບທຳມະຊາດ ທຳມະຊາດແບບນີ້ ແລ້ວເຮົາກໍຮູ້ສຶກໃນໃຈວ່າ ໂອ້ ຕອນຍັງນ້ອຍເຮົາກໍໄດ້ໄປແບບນີ້ແລ້ວ ແລ້ວຕອນໃຫຍ່ແບບນີ້ລະ ຕອນຫ່າງຫາຍດົນໆແບບນີ້ລະ ກໍໄດ້ໄປເທື່ອໜຶ່ງເນາະ. ຕັ້ງແຕ່ເຮົາອອກຈາກບ້ານຈອມແຫຼງນ້ອຍນີ້ 5 ປີ ແລ້ວກໍລົງມາຢູ່ບ້ານໂພນສະຫວ່າງເນາະ ແລ້ວປີ 2022 ນະ ເຮົາກໍໄດ້ໄປເທື່ອໜຶ່ງ ໄປເທື່ອໜຶ່ງ ໄປຍາມບ້ານເກີດເນາະ ແລ້ວຮອດປີ 2024 ແລ້ວເຮົາກໍບໍ່ໄດ້ໄປເນາະ ຕັ້ງແຕ່ 5 ປີໄດ້ໄປເທື່ອໜຶ່ງເນາະ ທີ່ບ້ານຈອມແຫຼງນ້ອຍ ບ້ານເກີດຂອງຂ້ອຍເອງເນາະ ບ້ານຈອມແຫຼງນ້ອຍ ເມືອງປາກແບງ ແຂວງອຸດົມໄຊເນາະ. ແລ້ວເຮົາກໍໄດ້ຢູ່ບ້ານໂພນສະຫວ່າງ ເມືອງຮຸນ ບໍ່ແມ່ນຄົນລະແຂວງເນາະ ແມ່ນຄົນລະເມືອງເນາະ ແມ່ນຄົນລະເມືອງນີ້ເອງນັ້ນແຫຼະ ແຕ່ວ່າບໍ່ໄດ້ໄປເນາະ ຄັນຂ້າວ່າໄດ້ໄປຊອກເງິນ ຊອກເງິນຊອກຄຳເນາະ ຊອກເງິນຊອກຄຳກໍບໍ່ໄດ້ຫຼາຍເນາະ ໄດ້ພໍກິນ ກະບໍ່ໄດ້ໄປຍາມບ້ານເກີດເນາະ ແລ້ວກໍໄດ້ໄປຍາມບ້ານເກີດຂອງແຟນເຮົາ ແລ້ວກໍໄດ້ສຳຜັດແບບນີ້ກໍ ໂອ້ ຮູ້ສຶກຄິດຮອດຫຼາຍໆ ກໍຄັນວ່າມີເວລາກໍໄດ້ຊິໄດ້ໄປຍາມເນາະ ໄປຍາມບ້ານເກີດ ໄປຍາມພີ່ຍາມນ້ອງ ໄປເບິ່ງລຸງປ້າອາວອາເນາະ ວ່າເພິ່ນຢູ່ທາງບ້ານເກີດຂອງເຮົານີ້ສຸກສະບາຍດີບໍ່ ແລ້ວຖ້າວ່າເພິ່ນໄດ້ເບິ່ງຄລິບນີ້ກໍເປັນຈັ່ງໃດກໍ ເທື່ອໜ້າກໍໄດ້ຊິມີເວລາກໍໄດ້ຊິໄດ້ໄປເນາະ. ມື້ນີ້ ໂອ້ ເຫັນແບບນີ້ແລ້ວ ມື້ນີ້ກໍຄິດຮອດຫຼາຍເນາະ ຄິດຮອດທາງບ້ານເກີດເນາະ ບ້ານເກີດຂອງເຮົາ. ນີ້ກໍຄືສວນສາລີທີ່ບ້ານພູລາງ ເມືອງປາກແບງເນາະ ແຂວງອຸດົມໄຊເຮົານີ້ເອງ. ລີເຂົາກໍງາມຫຼາຍເນາະປີນີ້. ໂອ້ໂຫ ປີນີ້ກໍສາລີກໍງາມໆ ໜ່ວຍໃດກໍໃຫຍ່ໆເນາະ ຄືນີ້ນະ. ເມັດໃດກໍ ໂອ້ ບໍ່ທຳມະດາເນາະ. ໂອ້ ໄດ້ໄປຮອດເຄິ່ງທາງແລ້ວເນາະ ແຕ່ກໍຍັງບໍ່ຮອດເຂົ້າໄຮ່ເທື່ອເນາະ. ຮອດເຂົ້າໄຮ່ນີ້ ຂ້ອຍຊິໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເທື່ອໜຶ່ງເນາະວ່າ ເຂົ້າໄຮ່ຂອງແມ່ແຟນຂອງຂ້ອຍນີ້ ມັນງາມສ່ຳໃດ ແລ້ວກໍຊິມີໝາກແຕງ ໝາກອຶ ໝາກຫຍັງບໍ່ເນາະ. ແລ້ວເຮົາຊິໄດ້ກິນຢູ່ບໍ່ເນາະມື້ນີ້ ໄດ້ກິນຢູ່ບໍ່? ເອີຍ ຄົນທາງຫຼັງ ເບິ່ງກ້ອງແດ່ຕິ. ໂອ້ຍ ອາຍກ້ອງເນາະ ເປັນຫຍັງເນາະ. ຖ້າວ່າອາຍ ຂ້ອຍເຂົ້າຄົນດຽວກໍໄດ້ເນາະ. ວ່າແມ່ ໂອ້ ແລ້ວກໍໄດ້ຊິໄດ້ເປີດກ້ອງຫຼັງໃຫ້ທຸກຄົນເບິ່ງວ່າສວນສາລີຂອງເຮົາຊິງາມປານໃດເນາະ. ໂອ້ ໜ່ວຍໃດກໍບໍ່ທຳມະດາເນາະ ໜ່ວຍໃດນີ້. ນີ້ ມີແຕ່ໃຫຍ່ໆໝົດ. ໃຫ້ມັນຮອດຢູ່ບ້ານ ບໍ່ແມ່ນຢູ່ບ້ານ ຢູ່ບ່ອນທີ່ເຂົ້າໄຮ່ເນາະ ແລ້ວຂ້ອຍຊິໄດ້ຖ່າຍໃຫ້ທຸກຄົນເບິ່ງວ່າ ເຂົ້າໄຮ່ມັນຊິງາມປານໃດເນາະ ປານໃດເນາະ ເຮົາວ່າ ໄປເບິ່ງກັນເລີຍ. ແລະແລ້ວເຮົາກໍມາຮອດຢູ່ທີ່ເຂົ້າໄຮ່ ສວນເຂົ້າໄຮ່ແລ້ວເນາະນີ້. ນາງເພິ່ນກໍໄດ້ໂຍນເກີບຢູ່ພຸ້ນແລ້ວ ໃຫ້ເພິ່ນໄດ້ລົງເອົາເກີບເນາະ. ຂ້ອຍກໍໄດ້ລົງເອົາເກີບ ແລ້ວກໍໄດ້ໄປ ໄປຫານາງເນາະ. ນາງເພິ່ນກໍໄດ້ເອີ້ນວ່າ ຂ້ອຍ ນີ້ ນີ້ ມານີ້ ມານີ້ ຂ້ອຍຊິຫັກສະເລ່ຍໃຫ້ເຈົ້າ ມານີ້ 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 ໄວໆ. ຂ້ອຍວ່າ ໂອ້ຍ ເຈົ້າກໍຟ້າວ ໂອ້ ທາງມັນມືດເດ້ ຂ້ອຍຊິເຮັດແນວໃດ? ຄັນຂ້ອຍລົງໄປ ຂ້ອຍຕົກນະ ເຈົ້າຊິເຮັດແນວໃດ? ຂ້ອຍວ່າ ໂອ້ ລາວກໍບອກ ບໍ່ເປັນຫຍັງ ບໍ່ເປັນຫຍັງ ລົງມາ ລົງມາ ຂ້ອຍຊິເນາະ. ແລ້ວຂ້ອຍກໍໄດ້ຕັດພາບ ແລ້ວກໍຖ່າຍວິວໜ້ອຍໜຶ່ງ ແລ້ວກໍຕັດພາບຫານາງແລ້ວເນາະ. ນາງເພິ່ນກໍໄດ້ຫັກສະເລ່ຍແລ້ວເນາະນີ້ ນາງກໍເບິ່ງໆ ໂອ້ ມີໝາກມີແກ່ນແລ້ວເນາະນີ້ ແກ່ແລ້ວ. ແລ້ວນາງເພິ່ນກໍໄດ້ຫັກໜຶ່ງໜ່ວຍ ແລ້ວກໍສອງໜ່ວຍ ແລ້ວກໍໄດ້ຫັກແລ້ວເນາະ. ກໍງາມເນາະ ສະເລ່ຍໃນປີນີ້ນະ. ກໍແລ້ວຂ້ອຍກໍໄດ້ຕັດພາບມາທີ່ ໄປຢູ່ຖຽງເນາະ ຖຽງເຂົ້າ ຖຽງເຂົ້າໄຮ່ ຖຽງສວນເຂົ້າໄຮ່ນີ້ແຫຼະ. ແລ້ວຂ້ອຍກໍໄດ້ຊົມວິວໜ້ອຍໜຶ່ງເນາະ ເພາະວ່າຕອນເຊົ້ານີ້ ໂອ້ ວິວໂຄດງາມເນາະ ເຂົ້າກໍ ໂອ້ ຂຽວ ຂຽວຫຼາຍເນາະ ກໍໄດ້ງາມຫຼາຍ. ເຂົ້າປີນີ້ກໍຄືວ່າຫັ້ນແຫຼະ ສະອອນເນາະ ສະອອນຫຼາຍໆເນາະ. ແລ້ວຂ້ອຍກໍໄດ້ຊົມວິວໜ້ອຍໜຶ່ງ ແລ້ວຂ້ອຍກໍໄດ້ຖ່າຍວິວໃຫ້ທຸກຄົນໄດ້ເບິ່ງແບບນີ້ເນາະ ບັນຍາກາດຂອງຍາມເຊົ້າເນາະ ມັນງາມປານໃດເນາະ ກໍຊິໃຫ້ທຸກຄົນໄດ້ເບິ່ງມື້ນີ້ແຫຼະ. ແລະແລ້ວຂ້ອຍກໍໄດ້ເຂົ້າຢູ່ຖຽງເນາະ ນາງເພິ່ນກໍຊອກແນວນີ້ຊອກແນວນັ້ນເນາະ ວ່າຊິກຽມໄປທາງ ແລ້ວຂ້ອຍກໍ ໂອ້ ຖ້າໜ້ອຍໜຶ່ງເນາະ ຂ້ອຍກໍຊິໄດ້ຊົມວິວໃຫ້ພີ່ນ້ອງເບິ່ງໄດ້ກ່ອນເນາະ. ສຸດທ້າຍແລ້ວໄຟຂອງຂ້ອຍກໍໄດ້ໝົດເນາະ ໂອ້ໂຫ ເປັນຕາເຫຼືອໃຈເດ້ເນາະ. ແລ້ວເປັນຈັ່ງໃດກໍຂໍໃຫ້ທຸກຄົນໄດ້ເບິ່ງຄລິບໜ້າເນາະ ຄລິບໜ້າກໍຍັງມີເນາະ ເພິ່ນກໍບໍ່ໄດ້ຖ່າຍຫຼາຍເນາະ ເພາະວ່າໄຟຂອງຂ້ອຍໝົດເອງເນາະ ກໍບໍ່ໄດ້ສາກເນາະ. ເປັນຈັ່ງໃດກໍຝາກກົດໄລ ແຊ ແລະ ຕິດຕາມຂ້ອຍແດ່ເດີ ເພາະວ່າຫວັງວ່າຈະມີຄລິບໜ້າ ຄລິບຕໍ່ໄປ ຊິໃຫ້ທຸກຄົນໄດ້ເບິ່ງນຳກັນເນາະ ວ່າຊົມວິວແບບທຳມະຊາດ ທຳມະຊາດແບບນີ້ກໍມີແຕ່ພູມໃຈເນາະ ທີ່ໄດ້ເກີດເປັນຄົນບ້ານນອກ. ເປັນຈັ່ງໃດກໍຝາກກົດໄລ ແຊ ແລະ ຕິດຕາມຂ້ອຍແດ່ເດີທຸກຄົນ. ບາຍບາຍ ຈຸບເມາະ.